ແມ່ນໃຜເນາະຈະເປັນເຈົ້າຂອງບ້ານໃໝ່ໃນຝັນຂອງງາມໆແບບນີ້ເລີຍ, ບ້ານອອກແບບມາທັນສະໄໝສະໄຕໂມເດີນແບບນີ້ເລີຍ. ບ້ານຈະຢູ່ສີໄຄທົ່ງເດີ. ທາງເຂົ້າມາທາງນີ້ກໍຈະປູຄອນກຣີດໃຫ້ຢູ່ໜ້າບ້ານເນາະ. ບ້ານນີ້ຄືມີເດີ່ນບ້ານກວ້າງແຮງເດີ, ຈະພາເບິ່ງທາງເດີ່ນບ້ານ. ນີ້ ເດີ່ນບ້ານສາມາດຈອດລົດໄດ້ເຖິງຫ້າຫົກຄັນເລີຍ. ນີ້ນະ ງາມແຮງ. ໂອ້ຍ ທຸກຄົນ ເບິ່ງຕົວຈິງໄດ້ເລີຍ ນີ້ເລີຍ. ອັນທາງນີ້ກໍຈອດລົດໄດ້ຄືກັນເດີ. ນີ້ເລີຍ ແມ່ນໃຜທີ່ກຳລັງຄິດຢາກຍ້າຍບ້ານ ກຳລັງຄິດຫາຊື້ບ້ານຢູ່ ມາເບິ່ງບ້ານຫຼັງນີ້ໄດ້ເລີຍ. ເພິ່ນແນະນຳນີ້ເລີຍ ເຂົ້າທາງໃນເນາະ ຫ້ອງໂຖງ ໂຊຟານີ້ກໍແຖມໃຫ້ເລີຍເດີ ໂຊຟານີ້ງາມໆ ນຸ້ມໆ. ນີ້ພາຍໃນບ້ານຄືກວ້າງງາມແຮງເນາະ. ນີ້ທຸກຄົນ ທາງຊັ້ນລຸ່ມຈະມີຢູ່ຫ້ອງນອນໜຶ່ງຫ້ອງເດີ. ນີ້ເລີຍຫ້ອງນອນເນາະ ແລ້ວກໍຫ້ອງນ້ຳ. ອັນນີ້ຄືຈະເປັນບ່ອນຄົວ ຫ້ອງຄົວໜຶ່ງຫ້ອງເດີ ທີ່ບ່ອນແຕ່ງກິນ. ຢູ່ພາຍໃນຊັ້ນສອງແມ່ນຈະມີຫ້ອງນອນຢູ່ສາມຫ້ອງນອນເດີ ແລະ ມີຫ້ອງນ້ຳສອງຫ້ອງເລີຍ. ກວ້າງເໝາະແກ່ຄອບຄົວ. ນີ້ກຳລັງຢາກຍ້າຍ ໃຜທີ່ກຳລັງຄິດຢາກມີເຮືອນຢູ່ເປັນຂອງຕົວເອງ ກຳລັງຄິດຢາກຍ້າຍມາຢູ່ໃນເມືອງໃນວຽງຈັນ ຫຼື ບໍ່ຢາກຢູ່ຫ້ອງເຊົ່າເຂົ້າຊື້ ບໍ່ຢາກຢູ່ບ້ານເຊົ່າ ເຊົ່າບ້ານຢູ່ ມາຊື້ບ້ານຂອງຕົວເອງຢູ່ເລີຍສະບາຍກວ່າເນາະ. ໃຜທີ່ກຳລັງຈະຄິດຈະຍ້າຍມາຈາກຕ່າງປະເທດ ຫຼື ຢາກມາຢູ່ໃນປະເທດລາວນະ ກໍເລີຍເຂົ້າມາເບິ່ງກັນເລີຍ ນີ້ເລີຍ.